ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຕອນເຊົ້າ ຕອນເຊົ້າພີ່ນ້ອງເອີຍ ແລະຢູ່ຂ້າງຮົ້ວຄືເກົ່າລະ. ອ້ອມຕາຂ່າຍເຫຼັກ ມື້ນີ້ກໍຊິໄດ້ອ້ອມຕໍ່ຢູ່ ເບິດຫົກໂຄ້ງກໍໄດ້ຢູ່ ໄກເຕີບຢູ່ພີ່ນ້ອງເອີຍ ເບິດຫົກໂຄ້ງ ຫົກໂຄ້ງ ເກືອບຮອດພຸ້ນແລ້ວ. ອ້ອມກັບເຖົ້າແມ່ສອງຄົນນີ້ນ້ອງເອີຍ. ບ່ອນນີ້ມາຕໍ່ຜິດ ມັນລົດຍົງເລີຍ ຕໍ່ບໍ່ຖືກ ມັນລົດສູງຂ້າງໜຶ່ງ ໂອ້ຍ. ແລ້ວກະເຫັນຄອມເມັນມາແຕ່ ໂອ້ ພີ່ນ້ອງ ປາຫຍັງເດ້ຄືໂຕໃຫຍ່ ຄອມເມັນມາແຕ່ເຮົາບໍ່ທັນອ້ອມຮົ້ວພຸ້ນລະ ເຮົາຫາກະເຂົ້າໄປອ່ານເນາະ. ເພິ່ນບອກວ່າໃຫ້ຈ້າງພໍ່ນ້ອງຫຼີດເຮັດນຳວ່າຊັ້ນ ຈ້າງພໍ່ນ້ອງຫຼີດເຮັດນຳ ພໍໃຫ້ລາວໄດ້ມີເງິນໃຊ້. ແຕ່ວ່າເຮົາກະອາດຊິບໍ່ໄດ້ຈ້າງດອກ ເພາະວ່າເຮັດເອົາເອງຫັ້ນລະ. ອັນໃດທີ່ເຮົາເຮັດບໍ່ໄດ້ ເຮົາຈັ່ງຊິຈ້າງເພິ່ນເອົາ ເພາະວ່າເຮົາຊິຈ້າງເບິດທຸກຢ່າງມັນກະບໍ່ໄດ້ນະ. ມັນບໍ່ໄດ້ໜັກປານໃດ ບໍ່ໄດ້ໜັກອີ່ຫຍັງ ເຮົາກະເຮັດເອົາເອງເຮົາ ກັບເຖົ້າແມ່ຫັ້ນແຫຼະ ສອງຄົນ ລຸຍກັນໄປໄດ້ມື້ລະສາມສີ່ເກາະ ຫ້າເກາະກະດີລະ. ເພາະວ່າເຮົາເຮັດແລ້ວ ເຮົາກໍຊິໄດ້ຫາຍ້າຍຫຍັງເຂົ້າໄປປູກ ຄືຕົ້ນໝາກພ້າວ ຕົ້ນຫຍັງນີ້ ເຮົາຊິເອົາເຂົ້າໄປປູກໃນເບິດແລ້ວ. ຕົ້ນໝາກມ່ວງຄືກັນ ເພາະວ່າງົວໃຫຍ່ເຂົາມາເຮັດວານນີ້ ກໍມາບຸສາຍໄຟ ເຂົາມາກິນຕົ້ນໝາກມ່ວງເຮົານະ. ຄືເຮົາຊິຍ້າຍເຂົ້າໄປປູກຂ້າງໃນເບິດແລ້ວ ບໍ່ໃຫ້ມີຫຍັງໃຫ້ຫ່ວງເລີຍນະ. ຍ້າຍເຂົ້າໄປເບິດ. ແນະນຳມາ ເຮົາກໍບໍ່ໄດ້ຈ້າງເພິ່ນດອກ. ອັນໃດເຮົາເຮັດບໍ່ໄດ້ ເພິ່ນລະຈັ່ງຈ້າງ. ອັນນີ້ເຮົາເຮັດໄດ້ ເຮົາເຮັດ ຂໍເຮັດໄປຫັ້ນແຫຼະ ມັນກໍບໍ່ໜັກດອກ. ເພາະວ່າເຮົາຊິຈ້າງເບິດທຸກຢ່າງ ມັນກໍບໍ່ໄຫວເດ້. ເພາະວ່າເລື່ອງເງິນເນາະ ມັນຫາຍາກ ມັນຫາຍາກ. ຫົກເກາະໄດ້ຮອດນີ້ແຫຼະ. ເພິ່ນວ່າທາງຝັ່ງໄທມັນລາຄາແພງ ອາດຊິແມ່ນຢູ່ ແພງ ແພງຍ້ອນວ່າມັນຊິແຂງເດ້ ມັນຊິແຂງກວ່ານີ້ ມັນຊິເປັນແບບວ່າລວດແຂງກວ່ານີ້. ແຕ່ວ່າຕົງນີ້ມັນຊິບໍ່ຄ່ອຍແຂງປານໃດເດ້ພີ່ນ້ອງ ມັນຊິອ່ອນໆ ອັນແບບນີ້ນະ ມັນຊິອ່ອນໆ ບໍ່ແຂງປານໃດ. ແຕ່ວ່າບໍ່ໄດ້ເອົາສູງປານໃດ ແມັດ 20 ພີ່ນ້ອງ ແລ້ວກໍຕີຮາວຢູ່ເທິງ ມັນກະຂ້າມບໍ່ໄດ້ດອກ ງົວກໍໄດ້. ກໍຖືວ່າລົງທຶນໄປຫຼາຍເຕີບ ແຕ່ກໍບໍ່ໄດ້ຫວັງວ່າຊິໄດ້ຄືນດອກ ແຕ່ວ່າເຮົາເຮັດເພື່ອຄວາມສະບາຍຂອງເຮົານີ້ແຫຼະ. ສະບາຍແນວໃດ ເວລາເຮົາປູກນັ້ນປູກນີ້ ປີຊິມາຫັ້ນນະ ເຮົາກໍຊິບໍ່ໄດ້ດູແລງົວ ຄອຍມາດູແລງົວຫັ້ນນະ ຄືແບບເຮົາມີວຽກໄປເຮົາກໍໄປໄດ້ ເຮົາຢາກໄປໃສເຮົາກໍໄປ ແຕ່ວ່າເຄື່ອງປູກເຮົາມັນຢູ່ໃນແລ້ວເດ້. ອັນນີ້ຫຼາຍເທື່ອແລ້ວມັນມາບຸກິນງົວໃຫຍ່ ງົວໃຫຍ່ງົວພັນໂຕສູງໆນະພີ່ນ້ອງເອີຍ ມັນຊິຢ້ານອີ່ສັງ ໄຟຊັອດນີ້ມັນຮອດບໍ່ຕື່ນຊ້ຳ. ນີ້ແຫຼະ ມື້ນີ້ກໍອາດຊິມາເຮັດຕໍ່ ເຖົ້າແມ່ກໍອາດຊິບໍ່ໄດ້ມາແຕ່ເຊົ້າມື້ນີ້ ເພາະວ່າລາວຊິໄປຂຶ້ນເຮືອນເຂົາເດ້ ງານຂຶ້ນເຮືອນເຂົາຢູ່ບ້ານ. ນີ້ແຫຼະພີ່ນ້ອງ ຊ່ອຍກັນໄປຫັ້ນລະ ສອງຄົນກັບເຖົ້າແມ່. ນ້ຳກໍເອົາຄຳນ້ອຍ ເຖົ້າແມ່ລາວກໍເອົາບໍ່ໄຫວແລ້ວຫຼານ ບໍ່ໄຫວແລ້ວ ເຂົາໄປເຮັດວຽກດີກວ່າ ມັນມີແຕ່ໄປກັບໄປເດ້. ມີແຕ່ໄປກັບໄປ ທ່ານວ່ານ້ອຍ. ອໍ ຕົ້ນໝາກບວບເຕັມເລີຍພີ່ນ້ອງເອີຍ. ນີ້ນ້ອງເນີຍຂຶ້ນມາແລ້ວ ລົງໄປແຕ່ທ່ຽງວານນີ້ ບ່າຍວານນີ້ ຫາກໍຂຶ້ນມາ. ຕາເວັນເລີ່ມຈ້າແລ້ວພີ່ນ້ອງເອີຍ. ຕາຂ່າຍເຫຼັກເຮົາກໍບໍ່ຮູ້ວ່າມັນຊິພໍບໍ່ 16 ເອົາໄປຫົກ ຍັງເຫຼືອຢູ່ 22 ກໍ 22 ກໍ ປີຊິມາກໍ ຄັນມີເງິນກໍຊິໄປອ້ອມດິນທີ່ຢູ່ໃນບ້ານລະພີ່ນ້ອງ ຊິເບິດຢູ່ປະມານແປດກໍນັ້ນແຫຼະ ດິນຢູ່ໃນບ້ານ ໃນບ້ານເຮົາ ຊິອ້ອມໄວ້ດີໆຊະ. ນີ້ກໍເສົາຕູບນ້ອຍພີ່ນ້ອງເອີຍ ເສົາໄມ້ແດງ ເສົາຕູບນ້ອຍ ເຮົາຊິເອົາມາເຮັດຕູບນ້ອຍໄວ້ນັ່ງເຢັນ ແຕ່ວ່າຍັງບໍ່ທັນມີໄມ້ ຍັງບໍ່ທັນມີຫຍ້າ ເພາະຊິໃຊ້ຫຍ້າມຸງເດ້ພີ່ນ້ອງ. ຍາມເດືອນ 5 ມາແລ້ວມັນຢູ່ຍາກເດ້ ມັນຮ້ອນ ກໍຊິມາເຮັດເອງລອງເບິ່ງ ມັນຊິອອກມາແບບໃດກໍລໍເບິ່ງພີ່ນ້ອງ. ອ້ອມຮົ້ວແລ້ວພຸ້ນແຫຼະ ຊິມາເຮັດຕູບນ້ອຍ ພໍໄດ້ນັ່ງເຢັນ ເຮັດໄປຫັ້ນແຫຼະພີ່ນ້ອງເອີຍ ລອງໄປ ອັນໃດໄດ້ກໍຈັ່ງວ່າ ກໍຍັງຊິຫາໄມ້ໄຜ່ຢູ່ ກໍຊິໄດ້ຈ້າງພໍ່ໃຫຍ່ຄືເກົ່າແຫຼະພີ່ນ້ອງ. ໄມ້ໄຜ່ບ້ານນະ ໄມ້ໄຜ່ບ້ານມາເຮັດນິ້ວຕອກບ່ອນນັ່ງບ່ອນຢູ່ເນາະ. ກໍລໍເບິ່ງວ່າມັນຊິອອກມາແນວໃດ ຕູບນ້ອຍເຮົາ. ເສົາກໍ ເສົາສາມເສົານີ້ງາມຢູ່ ແຕ່ວ່າເສົານີ້ເສົາໄມ້ຕາຍ ແຕ່ວ່າມັນແກ່ນຢູ່ເດ້ນີ້ ໄມ້ຕາຍແຕ່ວ່າແກ່ນ ຊິປຸກຢູ່ນີ້ແຫຼະພີ່ນ້ອງ ບ່ອນນີ້ ໄວ້ນັ່ງເຢັນຊິວໆເລີຍ ປຸກຢູ່ແຖວນີ້ລະ ຊິວໆເລີຍ. ນ້ອງເນີຍມາແລ້ວພີ່ນ້ອງ. ໂອ້ ໂອ້ ຫາວນອນອີກ ອຸ້ຍ ລືມສາກລົດໃຫ້ຊ້ຳເນີຍເອີຍ ລືມສາກແບັດລົດໃຫ້ ຕື່ນມາ ອ້າວ ລືມສາກແບັດລົດໃຫ້ນ້ອງເນີຍ ຈັກເຫຼືອຈັກຂີດ ເຫຼືອສອງຂີດໜຶ່ງ. ໂອ້ ຂີ່ເລກ 1 ຄ່ອຍໄປເດີ ຢ່າບິດແຮງເດີ. ນັ້ນລະເບິດແລ້ວເດ້ ຈ້ອຍແລ້ວເດ້. ງົວມັນກໍເລາະກິນນີ້ ງົວນ້ອຍໂຕນີ້ ຊິຍ້າຍຕົ້ນມ່ວງມາປູກລຽນຢູ່ນີ້ແຫຼະ ບໍ່ໄດ້ຊື້ ກໍຊິໄດ້ຍ້າຍມາປູກລຽນມັນອີກສາມຕົ້ນພໍດີ. ຕົ້ນນີ້ກໍຊິເອົາຫຍັງມາປູກ ຊິຫາຕົ້ນໄມ້ມາປູກຄືເກົ່າແລ້ວນີ້ ລຽນກໍໄຜ່ມານີ້ ກໍຊິເອົາຕົ້ນຫຍັງລະ ແຕ່ວ່າຊິປູກຕົ້ນໄມ້ກິນໝາກ ຂ້າງອາດຊິປູກຕົ້ນໝາກພ້າວ ກະພຸ້ນແຫຼະ ລໍເດືອນ 6 ພຸ້ນແຫຼະພີ່ນ້ອງເອີຍ ຝົນຊິຕົກພຸ້ນແຫຼະ ແລ້ວກະຊິແປງຄັນນາໃຫຍ່ ຊິປູກຫຍັງກະຍັງບໍ່ທັນວ່າ ພວກກິນໝາກ ແຕ່ວ່າເນັ້ນໆກະຕົ້ນກ້ວຍແດ່ ຕົ້ນກ້ວຍນຳ ຊິປູກຕາມຄັນນາໃຫຍ່ ນັ້ນແຫຼະ. ຕອນນີ້ມັນຍັງເຮັດຫຍັງບໍ່ໄດ້ດອກ ເພາະວ່າອ້ອມຮົ້ວບໍ່ທັນແລ້ວ ຍັງເຮັດຫຍັງບໍ່ໄດ້. ຍັງມີງົວເລາະຢູ່. ສອບຖາມພີ່ນ້ອງເອີຍ ຕົ້ນໝາກຫຸ່ງເຮົານີ້ກະເປັນໝາກເທົ່າໃດເທື່ອແລ້ວ ຫາກຫຼົ່ນເບິດພີ່ນ້ອງເອີຍ. ສອບຖາມແດ່ ຊິເອົາ ຊິເຮັດແນວໃດນີ້ ຫະ? ມີແຕ່ຫຼົ່ນກັບຫຼົ່ນ ຄິດເປັນແລ້ວກະຫຼົ່ນ ສອງໜ່ວຍຫຼົ່ນແລ້ວ ບໍ່ຄ່ອຍຈັບ ໝາກຫຸ່ງເຮົາ. ແຕ່ຕະປູເຮົາກໍຕອກໄວ້ລະສອງເຫຼັ້ມສາມເຫຼັ້ມ ຍັງບໍ່ອັນນັ້ນ ລໍຟັງໄປອີກນີ້ມັນຊິເປັນແນວໃດ. ນີ້ກໍຕົ້ນຜັກບົວລະພາພີ່ນ້ອງເອີຍ ຕັດຖິ້ມຕະຫຼອດດອກມັນ ດອກມັນຂຶ້ນມາແກ່ໆແລ້ວກໍຕັດ. ໂອ້ ງາມຂະໜາດ ກິນກັບເຝີ ໂອ້ຍ ແຊບ. ນີ້ໝາກພິກສີຟ້າ ພິກສີຟ້າ ເຮົາບໍ່ໄດ້ຕອນມັນ ບໍ່ໄດ້ຫຍັງມັນ ກຳລັງເປັນຂອງເຖົ້າແມ່ກໍພີ່ນ້ອງເອີຍ ພໍໄດ້ກິນຢູ່ດອກ. ປູກໃສ່ອັນນັ້ນເດ້ນີ້ ປູກໃສ່ກະສອບປູນນີ້ ກຳລັງຊິເປັນນີ້ ນີ້ ບໍ່ໄດ້ຄ່ອຍມາຖ່າຍໃຫ້ເບິ່ງອີກ ແຕ່ດົນແລ້ວເດ້ ໝາກພິກສີຟ້າເຖົ້າແມ່ນີ້ ນີ້ ເຫັນບໍ່ ກຳລັງເປັນໝາກ ແຕ່ວ່າບໍ່ດົກ. ພີ່ນ້ອງບອກວ່າ ແນະນຳມາວ່າໃຫ້ເອົາໃບມັນອອກເບິດວ່າຊັ້ນ ກໍບໍ່ໄດ້ເຮັດຊ້ຳ. ດຽວຊິບອກເຖົ້າແມ່ກ່ອນ ລາວມາ ລາວວ່າງ ລາວກໍໃຫ້ລາວເອົາອອກ ຕັດແກັບໆໆໆອອກ ແລ້ວເຮົາກໍຊິມາເຮັດຊ່ອຍລາວຢູ່. ໝາກບໍ່ງາມປານໃດດອກ ຊິພໍໄດ້ກິນຢູ່ພີ່ນ້ອງເອີຍ. ພິກສີຟ້າ ຍາມສົງການມາກໍອາໄສໜອງນ້ຳນີ້ແຫຼະພີ່ນ້ອງເອີຍ ນີ້ໜອງນີ້ແຫຼະ ພໍໄດ້ຫຼິ້ນນ້ຳສົງການ ຊິບໍ່ໄດ້ໄປຫຼິ້ນທາງໃດກໍໄດ້. ອາໄສນ້ຳນີ້ແຫຼະ ຫຼິ້ນນ້ຳ. ຕື່ນແຕ່ເຊົ້າມື້ນີ້ພີ່ນ້ອງ ຕັ້ງນາລິກາປຸກໄວ້ ເພາະວ່າຢ້ານງົວໃຫຍ່ເຂົາ ປານນັ້ນມັນຍັງມາ ເກືອບບໍ່ທັນ ມັນມາເສີຍ. ພີ່ນ້ອງ ໃຫຍ່ໄວອີ່ຫຼີ ພໍດີແຈ່ວ ກ້ອຍແຈ່ວຫວານລົງລອຍແລ້ວຊ່ຳນີ້ນະ ພໍດີຄົບເປາະເລີຍນີ້ ພໍດີບໍ່ສົມປານໃດ ພໍດີເລີຍພີ່ນ້ອງເອີຍ. ອໍ ດີໂລດນີ້ ໝາກມ່ວງ ມ່ວງກະສໍ ນີ້ ຊຸນຊື່ໆກໍຫຼົ່ນເວີຍ ຊຸນຊື່ໆກໍຫຼົ່ນ. ມົດແດງຫຼາຍເດີ ຈັກຮັງມັນຢູ່ໃສ. ພໍ້ກັນໃໝ່ພີ່ນ້ອງເອີຍ. ຂອບຄຸນພີ່ນ້ອງຫຼາຍທີ່ເຂົ້າມາຮັບຊົມເນາະ. ພຸ້ນແຫຼະ ອັນນີ້ກໍຍາມເດືອນ 6 ຍາມເດືອນ 5 ເດືອນ 6 ພຸ້ນແຫຼະ ມັນຊິສຸກ ມ່ວງຕົ້ນນີ້ກໍໄດ້. ປີນີ້ບໍ່ດົກປານໃດພີ່ນ້ອງ ຝົນມັນບໍ່ໂຮຍໃຫ້ ຊິດົກແຕ່ງ່ານີ້ ງ່ານີ້ດົກອີ່ຫຼີ ງ່ານີ້ນະ ດົກງ່ານີ້. ຂອບຄຸນເບິດສູ່ຜູ້ສູ່ຄົນເດີ.